ກົມພາສີຮ່ວມກັບອົງການໄຈກາປະຈຳ ສປປ ລາວ ໄດ້ຈັດກອງປະຊຸມສຳມະນາວຽກງານບໍລິຫານຄວາມສ່ຽງ ພາຍໃຕ້ໂຄງການພັດທະນາຂີດຄວາມສາມາດ ເພື່ອອຳນວຍຄວາມສະດວກທາງດ້ານການຄ້າໃຫ້ແກ່ປະເທດພາກພື້ນແມ່ນ້ຳຂອງ ໂດຍການເປັນປະທານຂອງທ່ານ ພົມມະຈັກ ສີພັນດອນ ຮອງຫົວໜ້າກົມພາສີ ກະຊວງການເງິນ, ມີຊ່ຽວຊານຈາກອົງການໄຈກາ, ນັກວິທະຍາກອນຈາກກົມພາສີຍີ່ປຸ່ນ ແລະ ເຈົ້າໜ້າທີ່ພາສີໃນຂອບເຂດທົ່ວປະເທດເຂົ້າຮ່ວມ. ກອງປະຊຸມຄັ້ງນີ້ ເພື່ອປຶກສາຫາລື ແລະ ແລກປ່ຽນບົດຮຽນໃນການຄຸ້ມຄອງວຽກງານບໍລິຫານຄວາມສ່ຽງຂອງລັດຖະການພາສີ ສປປ ລາວ ແລະ ພາສີຍີ່ປຸ່ນ ໃນການນຳໃຊ້ລະບົບຄຸ້ມຄອງຂໍ້ມູນປະຫວັດຄ່າຄວາມສ່ຽງ SCS ເຊິ່ງເປັນລະບົບທີ່ໄດ້ເລີ່ມຈັດຕັ້ງປະຕິບັດຢູ່ດ່ານພາສີຊາຍແດນທົ່ວປະເທດ ຕາມແຈ້ງການຂອງກົມພາສີສະບັບເລກທີ 11311/ກພສ ລົງວັນທີ 25 ກັນຍາ 2024. ໃນກອງປະຊຸມ, ຜູ້ເຂົ້າຮ່ວມຈະໄດ້ຮັບຟັງການບັນຍາຍຈາກນັກວິທະຍາກອນຜູ້ຊຳນານງານຈາກກົມພາສີຍີ່ປຸ່ນ, ເຊິ່ງໄດ້ມີການຖ່າຍທອດບົດຮຽນກ່ຽວກັບຫຼັກການ ແລະ ວິທີບໍລິຫານຄວາມສ່ຽງ ເພື່ອຫຼຸດຜ່ອນການລັກລອບໜີພາສີ, ພ້ອມທັງແລກປ່ຽນບົດຮຽນ ໂດຍອີງໃສ່ປະສົບການຕົວຈິງຈາກປະເທດຍີ່ປຸ່ນ, ເຊິ່ງຈະດຳເນີນໄປເປັນເວລາ 4 ວັນເຕັມ, ນັບແຕ່ວັນທີ 2 ຫາ 5 ມີນາ 2026. ໂອກາດນີ້, ທ່ານ ພົມມະຈັກ ສີພັນດອນ ຮອງຫົວໜ້າກົມພາສີ ກະຊວງການເງິນ ໄດ້ເນັ້ນໜັກໃຫ້ບັນດາຄະນະເຮັດວຽກ ແລະ ເຈົ້າໜ້າທີ່ພາສີ ຈົ່ງປະກອບຄຳຄິດເຫັນຕໍ່ກັບຂໍ້ສະດວກ ແລະ ຂໍ້ຄົງຄ້າງຂອງການນຳໃຊ້ລະບົບ SCS ໃນໄລຍະຜ່ານມາ ເພື່ອເປັນຂໍ້ມູນພື້ນຖານສຳຄັນໃນການປັບປຸງ ແລະ ພັດທະນາລະບົບດັ່ງກ່າວໃຫ້ມີຄວາມສະດວກ, ທັນສະໄໝ, ໃຫ້ສອດຄ່ອງກັບການປະຕິບັດວຽກງານຕົວຈິງຢູ່ດ່ານພາສີຫຼາຍຂຶ້ນ. ໂດຍບົດຮຽນຄັ້ງນີ້ ຖືເປັນບາດກ້າວສຳຄັນໃນການສ້າງຄວາມເຂັ້ມແຂງໃຫ້ແກ່ວຽກງານບໍລິຫານຄວາມສ່ຽງຂອງກົມພາສີ, ຄຽງຄູ່ກັນນັ້ນ ຍັງເປັນການເສີມຂະຫຍາຍການຮ່ວມມືຂອງວຽກງານພາສີທັງສອງປະເທດ.